ເຄິ່ງພູກໍຫຼັກຈະມີລົດຄັນໜຶ່ງ ມີຜ້າບັດສີຟ້າປົກໄວ້ ເປັນລົດທີ່ປີ້ນຂວາງທາງຢູ່ເທິງພູກໍຫຼັກ ເຮັດໃຫ້ການສັນຈອນຈະຂຶ້ນກໍຂຶ້ນບໍ່ໄດ້ ລົງກໍລົງບໍ່ໄດ້. ໄດ້ມີລົດຄັນໜຶ່ງ ລົດບັນທຸກຄັນນີ້ເນາະ ໄດ້ລົງມາບັງເອີນເຈີກັບລົດທີ່ປີ້ນຢູ່ຫັ້ນ ລົງກໍລົງບໍ່ໄດ້ ຖອຍກໍຖອຍບໍ່ໄດ້ ບາດນີ້ໄດ້ເຮັດໃຫ້ເສັ້ນທາງເກີດເປັນອຳມະພາດຂຶ້ນໃນວັນທີ 25 ເດືອນ 9 2025 ນີ້ເນາະ. ວິທີການແກ້ໄຂກໍຄື ຕ້ອງຍ້າຍລົດໂຕນີ້ອອກກ່ອນເນາະ. ການຍ້າຍກໍຄືການຖອຍລົດໂຕນີ້ຂຶ້ນໄປໄວ້ຢູ່ເທິງ ໂດຍໃຊ້ລົດລາກ ບັນດາລົດລາກ ເຊັ່ນ ລົດຈົກ ລົດໄຖນາເນາະ ລົດໄຖ ປະມານສອງສາມຄັນຈຶ່ງລາກຂຶ້ນໄດ້ນະພີ່ນ້ອງ. ຖ້າບໍ່ນັ້ນກໍການສັນຈອນນີ້ໄປມາບໍ່ໄດ້ເລີຍ. ຈຸດເຫດກໍຄືຢູ່ທາງໂຄ້ງພູເກົ້າຫຼັກ ເວລາເຮົາຈະລົງຈາກພູເກົ້າຫຼັກ ຈາກບ່ອນສູງໆເນາະ ລົງມາເນາະ ບາງໂຄ້ງເອີ້ນວ່າໂຄ້ງດຽວ ໂຄ້ງອັນຕະລາຍທີ່ສຸດເລີຍ. ນີ້ລົດໂຕນີ້ຕ້ອງໄດ້ລາກອອກກ່ອນ ຕ້ອງໃຊ້ລົດຈົກ ແລະ ລົດໄຖລາກຂຶ້ນເນາະ. ເບິ່ງພ້ອມກັນພີ່ນ້ອງ ຕ້ອງເຄື່ອນຍ້າຍລົດໂຕນີ້ອອກ ບໍ່ຊັ້ນກໍເສັ້ນທາງນີ້ເດີນທາງບໍ່ໄດ້ເລີຍພີ່ນ້ອງ. ເພາະວ່າຄັນນີ້ກໍລົງໄປບໍ່ຄິດວ່າຈະມີລົດປີ້ນຢູ່ທາງໜ້າເນາະ ລົງໄປເຈີແລ້ວກໍເຮັດຫຍັງບໍ່ໄດ້ເລີຍ ໄປໜ້າກໍໄປບໍ່ໄດ້ ຖອຍກໍຖອຍບໍ່ໄດ້ ເພິ່ນກໍຕ້ອງໃຊ້ວິທີນີ້ ລາກອອກມາໄວ້ຢູ່ເທິງກ່ອນເນາະ ປ່ອຍໃຫ້ລົດນ້ອຍ ລົດກະບະ ລົດ ສາມາດລົມຕົວນີ້ ສາມາດຜ່ານໄປໄດ້ໄປກ່ອນເນາະ.